ມາດູທຸກຄົນ ໂຕນີ້ກະຈະແປງເສັ້ນທາງນະພີ່ນ້ອງເນາະ. ນີ້ເນາະ ຈະເປັນເສັ້ນທາງໃຫຍ່ນະ ຖະໜົນໃຫຍ່ເນາະ ທີ່ວ່າສັນຈອນໄປມາ ນີ້ເນາະ ເພາະວ່າມື້ຄືນນີ້ເນາະ ລົມແຮງເນາະພີ່ນ້ອງ ລົມພາຍຸເນາະ ມາຈາກຫວຽດນາມເນາະພີ່ນ້ອງເນາະ ກໍເລີຍວ່າແຮງ ໂຄດແຮງເລີຍພີ່ນ້ອງ. ດີເນາະ ມັນລົມກະບໍ່ຖືກຄົນເນາະພີ່ນ້ອງ ເພາະວ່າມັນລົມກາງຄືນເນາະ ກໍບໍ່ມີຄົນທີ່ວ່າຍ່າງໄປຍ່າງມາເນາະພີ່ນ້ອງ. ປະມານດຶກເນາະ ໜ້າຈະປະມານ 1 ໂມງ 2 ໂມງນີ້ແຫຼະ. ນີ້ ໂຕນີ້ກະເຂົ້າມາແຕ່ວຽກເນາະພີ່ນ້ອງເນາະ ບາງຄົນເຂົາກະໄປວຽກເນາະພີ່ນ້ອງ. ນີ້ລົດໃຫຍ່ກະໄປບໍ່ໄດ້ເລີຍພີ່ນ້ອງ ນອກຈາກລົດຈັກເນາະ ລົດຈັກກະໄປໄດ້ຢູ່ພີ່ນ້ອງ ເພາະວ່າເຂົາທາງຮຽບຮ້ອຍເນາະ ແຕ່ວ່າເຂົາກະຢາກໃຫ້ມັນແປນກວ່ານີ້ເນາະ. ນີ້ເນາະ ເຂົາເອົາຈັກສະຕິນເນາະພີ່ນ້ອງ ນີ້ເຮົາຈະຊ່ອຍກັນເນາະ. ໂຕນີ້ກະຂ້າພະເຈົ້າເອງເນາະ ນີ້ຜົມເອງເນາະພີ່ນ້ອງ ເຮົາກະຊ່ອຍເນາະ ເພາະວ່າເສັ້ນທາງນີ້ກະ ເຮົາກະໄປນຳກັນເນາະພີ່ນ້ອງ ເຮົາກະຊ່ອຍກັນໃຫ້ມັນແລ້ວເນາະ. ສູ່ຄົນສູ່ຢາກໄປວຽກຂອງຕົນເອງເນາະ. ນີ້ກະເປັນຫົວໜ້າເນາະພີ່ນ້ອງ ນີ້ກຳມະກອນເນາະ ທີ່ວ່າໄປສວນກ້ວຍສວນຢາງນັ້ນເອງເນາະ ຫຼາຍຄົນເນາະພີ່ນ້ອງ. ນີ້ເຂົາກະລໍຖ້າເນາະ ບາງຄົນເຂົາກໍຈະໄປສີດຢານະພີ່ນ້ອງ ຢູ່ສວນເນາະ. ນີ້ ໂຕນີ້ກະບໍ່ສົນນຳໃຜເລີຍເນາະ ໄປຈວດລະບາດດຽວ. ນີ້ເນາະ ບາງຄົນກະເຮັດຈິງຈັງເນາະ. ນີ້ ໂຕນີ້ບໍ່ສົນເລີຍ ໄປເລີຍແຫຼະ. ໂອ້ໂຫ ນີ້ນະ ເພາະວ່າເຂົາຍ່າງກະໄປໄດ້ພີ່ນ້ອງ ຖ້າລົດໃຫຍ່ກະໄປບໍ່ໄດ້. ນີ້ ລົດໃຫຍ່ ລົດຈັກເນາະ ກະແຊງກັນເລີຍແຫຼະ. ໂອ້ໂຫ ຂ້ອຍກະຕຶງຄືກັນນະ ຈະໄປຂ້ອຍກະໄປແຫຼະ. ຊິຖ້າຫຍັງ ຂ້ອຍກະເສຍເວລາຄືກັນ ຊິຖ້າເຈົ້າເນາະ. ຂ້ອຍກະມຶນຄືກັນເດ້. ນີ້ເນາະ ບາງຄົນກະຖ້ານີ້ ນີ້ເນາະ ເພາະວ່າຮຽບຮ້ອຍເນາະ ເຂົ້າທາງພໍແຕ່ວ່າລົດໄປໄດ້ເນາະພີ່ນ້ອງ ລົດຈັກເນາະ ສ່ຳລົດໃຫຍ່ກະ ລົດກະບະກະໄປໄດ້ເນາະພີ່ນ້ອງ ແຕ່ວ່າລົດ 10 ລໍ້ນີ້ກະໄປບໍ່ໄດ້ເນາະພີ່ນ້ອງ. ນີ້ເນາະ ນີ້ກະບໍລິສັດທາໂກເນາະພີ່ນ້ອງ ເຂົາຈະໄປສວນເນາະ ບໍລິສັດທາໂກນັ້ນເອງເນາະພີ່ນ້ອງ. ນີ້ ໂອ້ໂຫ ມັນຍາກເລີຍເນາະ ເສັ້ນທາງນີ້ເນາະ. ນີ້ ເຂົາມາແຕ່ວຽກກະມີເນາະພີ່ນ້ອງເນາະ ເພາະວ່າບາງຄົນເຂົາກະໄປວຽກ ບາງຄົນເຂົາກະມາແຕ່ສວນແຕ່ໄຮ່ເນາະພີ່ນ້ອງ ແຕ່ໄຮ່ແຕ່ສວນນັ້ນເອງພີ່ນ້ອງ. ນີ້ຈະເປັນລົດກະບະນີ້ ເຮົາກະໄປເລີຍພີ່ນ້ອງ. ໂອ້ໂຫ ນີ້ເນາະ ໜ້າຈະເປັນລົດບໍລິສັດນະ ນີ້.